ອ່ານຫຍັງ? ບົດຮຽນ. ຊັ້ນ ຂໍໃຫ້ ຂອບໃຈ. ເອົາໂດນມາເຮັດຫຍັງ? ເຫັນມັນຍິ້ມກ່ອນຍ່າງອອກໄປ ໄດ້ເວົ້າຫຍັງກັນບໍ່? ໃຊ່. ຄ່ອຍເບິ່ງແມ່ ເບິ່ງ ດຳແລ້ວຍັງບໍ່ຈຽມໂຕອີກ. ແມ່ນ ແຕ່ວ່າ ມັນຄິດຫຍັງຢູ່ຫວາ? ຫຼືວ່າວາໂດກັບນ້ອງສອງສອງວີ? ບໍ່ດອກ ບໍ່ມີທາງດອກທີ່ວາໂດຊິມັກຄົນຈັ່ງຊີ້. ແມ່ນໆໆ ເພາະວາໂດມີຄົນງາມໆ ຂາວໆ ຄືກ້ອຍນີ້ເດ້ ເກມຍັງມັກຢູ່ເລີຍ. ບ້າ ເກມກໍເວົ້າເກີນໄປ ເຂົາກໍຮູ້ໂຕແລ້ວວ່າເຂົາງາມ. ເປັນຈັ່ງໃດ? ເອີ ເກມ ຄິດຊ່ອຍກ້ອຍດູ ເຮົາຊິເຮັດຈັ່ງໃດຕໍ່ດີ? ຊິເອົາມັນຄືນຫວາ? ເອີ ອັນນີ້ມັນໄປ ເບິ່ງມັນດຳໆ ຈັ່ງຊີ້ນີ້. ເກມຄິດຫຍັງບໍ່ອອກເລີຍ. ຊິເຮັດຈັ່ງໃດ? ເກມກໍຄິດຊ່ອຍກ້ອຍແຫຼະ. ມັນເປັນຫຍັງນີ້? ນີ້ຄືຍິ້ມແປກ ໆ. ບໍ່ໜາ ບໍ່ໄດ້ຍິ້ມ. ຂອບໃຈເດີ ລາຊາ ສຳລັບທຸກສິ່ງທຸກຢ່າງທີ່ເພິ່ນເຮັດໃຫ້ເຂົາ. ແມ່ນຫຍັງ ເຂົາເຕັມໃຈ. ສາຮູ້ໂຕບໍ່ວ່າສາເປັນຜູ້ຍິງທີ່ໜ້າຮັກຫຼາຍ? ເຂົາມັກເພິ່ນເດີ. ເຮີ້ຍໆ ລາຊາ ເປັນຫຍັງນີ້? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງໄດ້ຈັ່ງໃດ? ໜ້າແດງປານນັ້ນ ຍັງຊິມາຕົວະອີກ. ຫຼືວ່າເພິ່ນໄປເຮັດຫຍັງໃຫ້ວາໂດອີກແລ້ວແມ່ນບໍ່? ບໍ່ໄດ້ເຮັດຫຍັງ. ນ້ອງສອງສອງບີມາແລ້ວຫວາ? ສອງສອງບີ ສອງສອງບີ ສອງສອງບີ. ສູມາກວນລະສານເກາະ. ລະສານມັນດຳນີ້ນະ ມັນເຮັດໃຫ້ສູເດືອດຮ້ອນຫວາ? ບໍ່ຮູ້ເດ້. ເທື່ອໜ້ານະ ເຮັດຫຍັງນະ ສູຄິດແດ່ເດີ. ສະໝອງກໍຄືວ່າມີຢູ່ ຮູ້ໃຊ້ແດ່. ກ້ອຍເຮັດແບບນີ້ເຮັດຫຍັງ? ມຶງກໍຄືກັນເກມ ມ່ວນຫຼາຍຫວາກັບການກວນຄົນອື່ນນີ້. ເຂົາບໍ່ໄດ້ເຮັດໃດ໋. ເອີຍ ກູເຮັດເອງ ມັນບໍ່ໄດ້ກ່ຽວກັບກ້ອຍນາ. ເອີຍ ຊີຣຽສເຮັດຫຍັງ ກວນມ່ວນໆຊື່ໆ. ແຕ່ກູບໍ່ມ່ວນນຳ. ເອົາເຮີ້ຍ. ເປັນຫຍັງ? ສາ ເປັນຫຍັງນີ້? ບໍ່ຕ້ອງໄປຖືສາເຂົາເຈົ້າເດີ. ຊັ້ນ ເອົາຊິເດີ ແປັບດຽວ ດຽວມາ ແປັບດຽວ. ນີ້ເບິ່ງນີ້ ເຫັນບໍ່? ເຮົາຄືກັນເລີຍເດ້ ເຫັນບໍ່? ນີ້. ບໍ່ເປັນຫຍັງເດີ ນີ້ເຮົາຄືກັນແລ້ວ ນີ້ ມັນບໍ່ໄດ້ເປັນໂຕປະຫຼາດດອກ ວ່າບໍ່? ເນາະ ຂະໜາດເຮົາດຳນະ ຍັງໜ້າຮັກຊ້ຳ ເນາະ ນີ້ມີສິດຕົວະ ຈຶ່ງໜ້າຮັກ ເນາະ. ຊັ້ນ ດຽວເຂົາມາແລ້ວ ແປັບໜຶ່ງ. ເຮີ້ຍ ດຽວແມ່ ໂອ້ຍ ເລື່ອງສ່ຳນີ້ມຶງຍັງຊິຄຽດກູອີກບໍ່? ເລື່ອງສ່ຳນີ້ຫວາ? ມຶງໃຊ້ຄຳວ່າເລື່ອງສ່ຳນີ້ຫວາ? ກູກໍກວນນ້ອງໄປຊື່ໆ ມຶງຊິຄຽດໄປຫຍັງກໍ? ແຕ່ກູບໍ່ມ່ວນນຳ. ສ່ຳນີ້ມຶງຍັງຊິຄຽດອີກເນາະ? ຫຼືວ່າມຶງມັກອີສອງສອງບີ? ກູຮູ້ເດີ ມື້ນັ້ນສູເຮັດຫຍັງກັນຫັ້ນ. ອ່ານຫຍັງ? ບົດຮຽນ. ອໍ ອ່ານບົດຮຽນ. ເຂົາກໍມັກອ່ານໜັງສືເດ້. ນີ້ ເຂົາມັກອ່ານອັນນີ້. ເຂົາວ່າລະສາກໍລອງອ່ານເບິ່ງກໍດີເດ້ ຈະບໍ່ໄດ້ຄິດຫຼາຍ. ເຂົາເຫັນລະສາມັກອ່ານໜັງສື ຊັ້ນ ເຂົາໃຫ້. ຂອບໃຈ. ເພາະວ່າລະສາກໍໜ້າຮັກໄປອີກແບບເດ້. ມຶງເປັນບ້າບໍ? ຊິໄປມັກສອງສອງບີນະ ຄິດວ່າກູກວດໃຫ້. ເຮີ້ຍ. ມາກີ້ນີ້ ທີ່ແລ່ນຂຶ້ນໄປເທິງ ເປັນຫຍັງວະ? ເລື່ອງມັນຍາວນະ ດຽວເຮົາຂໍຂຶ້ນໄປເບິ່ງລາສາກ່ອນເດີ. ລາສາ ລາສາ ເປີດປະຕູໃຫ້ເຂົາແດ່ ລາສາ ລາສາ ເປີດປະຕູໃຫ້ເຂົາແດ່. ສາ ສາ ໄຂຕູ້ໃຫ້ອ້າຍດູ ເປັນຫຍັງນີ້? ສາ ສາ ໄຂຕູ້ໃຫ້ອ້າຍດູ ເປັນຫຍັງນີ້? ມາລິນ ບາໂດຢູ່ໃສ? ພາອ້າຍໄປຫາດູ. ບໍ່ຕ້ອງໄປຫາລາວດອກ ສາຂໍຮ້ອງ ສາບໍ່ໄດ້ເປັນຫຍັງ. ວາລິນ ເພິ່ນບໍ່ຕ້ອງເປັນຫ່ວງເຂົາດອກ ເຂົາຂໍເວລາຢູ່ຄົນດຽວກ່ອນ. ໂອເຄ ຖ້ານ້ອງບໍ່ເປັນຫຍັງ ອ້າຍກໍສະບາຍໃຈແລ້ວ. ວາໂດ ຖາມແທ້ ເປ້ຄືມັກນາເດຍ? ຍ້ອນນາເດຍຂາວ ແລ້ວກໍໜ້າຮັກ. ແລ້ວຖ້ານາເດຍບໍ່ຂາວ ບໍ່ໜ້າຮັກ ວາໂດກໍຍັງຊິມັກຢູ່? ຈັ່ງໃດກໍຊິຮັກ. ມາ ດຽວລຶບຊ່ວຍ. ບໍ່ຕ້ອງຄິດຫຼາຍເດີ້ ເປັນພວກນັ້ນກໍຄືຊິເມື່ອຍກ່ອນນີ້ລະ. ສູ້ໆເດີ້. ເຂົາເຫັນນາເດຍໂພສໃນເວັບບລັອກກ່ຽວກັບເລື່ອງຄວາມຮັກຢູ່ຕະຫຼອດ. ເຂົາຂໍປຶກສາຫຍັງໄດ້ບໍ່? ໄດ້ຕິ ແມ່ນຫຍັງລະ? ເຂົາແອບມັກຜູ້ຍິງຄົນໜຶ່ງຢູ່. ແຕ່ເຂົາບໍ່ຮູ້ວ່າຊິບອກລາວແນວໃດດີ. ຮູ້ບໍ່? ຜູ້ຍິງບໍ່ໄດ້ຈຳເປັນຕ້ອງມີຄຳເວົ້າສວຍງາມ. ເຂົາເຈົ້າຕ້ອງການຄວາມຊັດເຈນ ສ່ຳນັ້ນ. ເວົ້າຕົງໆໄດ້ເລີຍຫວາ? ເຂົາຮັກເພິ່ນເດີ້. ມຶງຕົວະຂ້ອຍຫຍັງຫວາ? ມຶງຟັງກູກ່ອນນະ. ມຶງກໍຮູ້ວ່າກູມັກນາເດຍ. ໃສວ່າຊິສັນຍາບໍ່ມັກຜູ້ຍິງຄົນດຽວກັນຕົວະ? ແຕ່ກູມັກນາເດຍແຕ່ເລີຍ. ກູບໍ່ຢາກຟັງ. ສາຈື່ໄວ້ເດີ ວ່າທຸກໆບັນຫານັ້ນ ມັນມີຢູ່ສອງທາງອອກສະເໝີ. ໜຶ່ງ ຄືແກ້ໄຂໄດ້ ແລະ ສອງ ຄືແກ້ໄຂບໍ່ໄດ້. ແຕ່ສິ່ງທີ່ສຳຄັນທີ່ສຸດນັ້ນກໍຄື ເຮົາຕ້ອງກ້າທີ່ຈະປະເຊີນໜ້າກັບບັນຫາ.